ເວລາຂອງຄົນເຮົາມັນສັ້ນ. ຜູ້ບາງຄົນຫັ້ນ ເຂົາມີຄວາມສຸກກັບການໄປຫຼິ້ນໄປທ່ຽວ, ແຕ່ສຳລັບຂ້າພະເຈົ້ານີ້ ຮູ້ສຶກວ່າ ການທີ່ໄດ້ຊ່ວຍຄອບຄົວຫັ້ນ ຄືຄວາມສຸກທີ່ແທ້ຈິງ. ໄປທ່ຽວກະດີ, ຂ້າພະເຈົ້າກໍໄດ້ວິເຄາະຫຼາຍ, ວິເຄາະວ່າເຮົາທ່ຽວມັນດີແນວໃດ? ເຮົາໄດ້ຈາກທ່ຽວຫັ້ນ ເຮົາໄດ້ບົດຮຽນຫຍັງແດ່? ຂ້າພະເຈົ້າໄດ້ວິເຄາະ ກະຄຶດໄປຄຶດມາ ກະຄືຈັ່ງວ່າ ທ່ຽວຫັ້ນ ໄດ້ເຫັນບ່ອນນັ້ນບ່ອນນີ້ ກັບມາກະເງິນກະເສຍ ບໍ່ຫຼາຍກະຕ້ອງໄດ້ກິນເຂົ້າກິນນ້ຳ. ສ່ວນຖ້າຊ່ວຍຄອບຄົວນີ້ ເງິນກໍບໍ່ໄດ້ໃຊ້ຈ່າຍ ເພາະວ່າກິນເຂົ້າຂອງຄອບຄົວ ແລ້ວກະວຽກກະເດີນ ແລະ ບວກກັບໄດ້ອອກກຳລັງກາຍແດ່ ຂ້າພະເຈົ້າກໍດີໃຈ. ອັນນີ້ແຫຼະຄວາມສຸກທີ່ແທ້ຈິງຂອງຂ້າພະເຈົ້າ. ເຮັດວຽກຜູ້ດຽວກໍບໍ່ຈັກເມື່ອຍດອກ, ຮູ້ສຶກມີຄວາມສຸກຫຼາຍໆ. ແຕ່ວ່າຂ້າພະເຈົ້າກໍບໍ່ເຂົ້າໃຈຕົວເອງ, ເປັນຫຍັງຈຶ່ງມີຄວາມສຸກທີ່ແຕກຕ່າງຈາກຜູ້ອື່ນ? ອັນນີ້ບໍ່ທັນເຂົ້າໃຈຕົວເອງຄືກັນ. ໄປນັ່ງຮ້ອງລຳທຳເພງກໍໄດ້ຢູ່, ແຕ່ວ່າມັນກໍບໍ່ແມ່ນຄວາມສຸກສຳລັບຂ້າພະເຈົ້າ. ມັນເປັນຄວາມສຸກຊ່ວງໄລຍະສັ້ນໆເທົ່ານັ້ນ. ບັດມື້ຕໍ່ມາຫັ້ນ ຮູ້ສຶກວ່າເສຍດາຍເວລາ ແລ້ວກໍເສຍດາຍເງິນ. ເພາະວ່າຄົນເຮົານີ້ ອາຍຸລະດັບແບບຊາວບ້ານແບບເຮົານີ້ ສູງສຸດກໍແມ່ນ 60 ປີ, ຄັນບໍ່ສັ້ນກໍບໍ່ຮອດ, ບາງທີບໍ່ຮອດກໍມີ. ດັ່ງນັ້ນແຫຼະ ຄົນເຮົານີ້ ຄືຂ້າພະເຈົ້ານີ້ ປັດຈຸບັນນີ້ແມ່ນອາຍຸ 38 ປີແລ້ວ, ເຂົາເອີ້ນວ່າເຄິ່ງຄົນແລ້ວ. ຖ້າເຮົາມົວແຕ່ໄປຫຼິ້ນໄປທ່ຽວຫັ້ນ ເລີຍເຮົາບໍ່ໄດ້ອີ່ຫຍັງໃນຊີວິດ. ອີ່ຕົນລູກ ອີ່ຕົນເມຍ. ຂ້າພະເຈົ້າກໍຈະຄິດວິທີອື່ນ ຫາເງິນແບບວິທີອື່ນ ແຕ່ບໍ່ມີ, ກໍເລີຍເຮັດດ້ວຍຕົນເອງ, ອາໄສເຮັດເອງທຸກສິ່ງທຸກຢ່າງ.